ນີ້ນະ ອີນາຍຂ້ອຍໄປເບິ່ງນັ້ນໄດ໋ ໂອ້ຍ ບໍ່ໃຫ້ແຕ່ງດອກວ່າຊັ້ນ ເຈົ້າຢາກໄດ້ຂ້ອຍນີ້ ຂ້ອຍກໍຍັງບໍ່ເອົາ ຂາມັນກໍພໍດີຊ່ຳມັນ ຊ່ຳໃດ ລຳມ່ວງອັນນີ້ແຫຼ້ວ ປ້າ ກົ້ນມັນພໍດີຊ່ຳມັນເງົາພ້າວນັ້ນແຫຼະ ກົ້ນຊ່ຳເງົາພ້າວ ເວົ້າໄປເລີຍ ເງົາພ້າວໄດ້ບໍ່? ນີ້ເງົາພ້າວນັ້ນແຫຼະ ບັດເວລາລາວໄປ ເວົ້າ ສາທຸ ບໍ່ແມ່ນເວົ້າກັນນັ້ນດອກ ດຽວມັນກ້ອຍອຸ່ນເອັນ ອຸ່ນເອັນ ກົ້ນລາວນະ ໂອ້ຍ ມາເບິ່ງ ບັດອອກມາວິດແລ້ວ ບັດນີ້ ບ່າວເຈືອດກັບບ່າວແພດນ້ອຍ ເຈົ້າກໍຊິເອົາບໍ່ຕູ້ ອັນນີ້ ໂອ້ຍ ວ່າບໍ່ແມ່ນວ່າປະໝາດດອກ ລາວວ່າເອົາຂ້ອຍນີ້ກວ່າ ຂ້ອຍບໍ່ໃຫ້ແຕ່ງດອກ ຂ້ອຍກໍຍັງບໍ່ເອົາ ເຈົ້າກໍຢາກໄປຫຼິ້ນໄປຫົວເຊື່ອແຫຼະເນາະ ເອົາ ກໍວ່າມັນຄົນອັນຈົບເຈືອນະ ເບິ່ງໜ້າເບິ່ງຕາ ສະເພາະເບິ່ງ ບໍ່ ຄູນມາເບິ່ງທ້າຍເບິ່ງກົ້ນລາວ ໂອ້ຍ ຕາຍແລ້ວວ່າຄົນວັນນີ້ ເປັນຊາດ ຢາກອອກທາງໜ້າທາງຫຼັງບໍ່? ຍ່າງ ເບິດເວລາລາວຍ່າງໄປນະ ຄືກັນກັບເຂົາໄກວອູ່ ເດັກນ້ອຍອູ່ນເອນ ອູ່ນເອນ ໂອ້ຍ ຄັກເລີຍບໍ່ເບິ່ງທາງຫຼັງເນາະ ເງນອອກເລີຍ ຄືກັນກັບມັນປົ່ງນະ ກົ້ນລາວນັ້ນ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າໄດ້ຍິນຂ່າວວ່າໄປຫາຜູ້ສາວຢູ່ສະຫວັນພີ່ນ້ອງ ໃກ້ສະຫວັນ ແຕ່ບໍ່ແມ່ນໃນສະຫວັນເດ້ ຢູ່ນອກຕົວເມືອງພີ່ນ້ອງ ເພາະວ່າຜູ້ສາວໂທໃຫ້ໄປຫາພີ່ນ້ອງ ວ່າເປັນຈັ່ງໃດພີ່ນ້ອງ. ມື້ນີ້ເຮົາໄປຕ້ອງຖາມຂ່າວ ຖາມຂ່າວວ່າໄດ້ເລື່ອງບໍ່ ໄດ້ຫຼືບໍ່ໄດ້ ຜູ້ສາວຖືກໃຈບໍ່ ຫຼືວ່າບໍ່ຖືກໃຈພີ່ນ້ອງ. ມື້ນີ້ເຮົາຕ້ອງໄປຖາມຂ່າວ ຖາມຂ່າວວ່າຕູ້ກອນເພິ່ນຕອບຈັ່ງໃດພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ຳພາມ່ວນແດ່ເດີ ເພື່ອມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າຢູ່ແລ້ວ ເຮົາຕ້ອງໄປຖາມຂ່າວ ຖາມຂ່າວວ່າ ຕູ້ກອນເພິ່ນຈະມີຄຳຕອບຈັ່ງໃດກັບຜູ້ສາວສະຫວັນນະເຂດພີ່ນ້ອງ ໄປເລີຍ. ບາດນີ້ຈັ່ງວ່າເວົ້າກັນ ເຖິງລາວກໍຫາເຂົ້າຫານ້ຳອອກມາໃຫ້ກິນ ກິນປີ້ງປາແດ່ ຈ້ຳເອັນແດ່ ປີ້ງປາທູ ປີ້ງຫຍັງແດ່ ແລ້ວກໍກິນໝາກແງວໝາກຫຍັງແຫຼະ ໃນເຮືອນລາວກໍເຫິງເຕີບແລ້ວຢູ່ຫັ້ນ ແຕ່ຢູ່ໃນນອກນັ້ນ ລາວເອົາຕັ້ງມາແລ້ວກໍ ນັ່ງເນາະ ໂຕະ ກໍກິນຢູ່ຫັ້ນ ປະຕູ ໄດ້ໄປຕົກລົງກັນວ່າໃດ ເພິ່ນວ່າຊິມາຢູ່ນຳບໍ່ ຫຼືໃດ ເພິ່ນວ່າບໍ່ໄດ້ມາ. ແຕ່ວ່າຍັງບໍ່ທັນຮອດຂັ້ນຮອດຄາວ ຂ້ອຍຊິເວົ້າໄປມັນສຸດ. ບາດນີ້ລະກໍກິນຢູ່ຫັ້ນ ແມ່ລາວເອົາເຂົ້າອອກໄປໃຫ້ກິນແດ່ວ່າຊັ້ນນະ ແລ້ວກໍຂ້ອຍກໍໄປສາມຄົນ ແລ້ວກໍຈຸມມັນ ບ່າວເຈືອດ ແລ້ວກໍບ່າວແພດນ້ອຍ ແລ້ວກໍເອື້ອຍລາວກໍເຈືອດເຂົ້າເຈືອດອອກມາ ບັດເຫັນບັດບໍ່ດອກຢູ່ໃນຫັ້ນລະ. ເພິ່ນບໍ່ຢາກໃຫ້ອັນເຂົ້າ ເພິ່ນບໍ່ຢາກເຂົ້າກ້ອງ. ເພິ່ນບໍ່ຢາກເຂົ້າກ້ອງ ຂ້ອຍ ເລີຍວ່າເຂົ້າກ້ອງນີ້ໄຄກວ່າເຂົ້າທ້ອງ. ເຂົ້າທ້ອງນີ້ 8 9 ເດືອນ ຫຼື 10 ເດືອນ ເພິ່ນຈັ່ງໄດ້ອອກ ແຕ່ທ້ອງນັ້ນໄດ້. ອັນນີ້ນັ້ນ ມະແລງເຂົາກໍປ່ອຍອອກແລ້ວວ່າ. ແມ່ນແຫຼະ. ເຈົ້າຢ້ານໃຜເຫັນຮູບເຫັນເງົາເຈົ້ານະ. ເພິ່ນຢ້ານດັງຕິ ຢ້ານເປັນຄົນດັງຄືຕູ້ກອນບໍ່ຈັກ. ບໍ່ ແມ່ນບໍ່ ເພິ່ນວ່າລັກອາຍ ລັກອາຍ ລັກອາຍ ເປັນຫຍັງ? ບໍ່ແມ່ນວ່າແນວອາຍ ເຮົາກໍອາຍເນາະ. ເອົາເຂົ້າກ້ອງສົ່ງອອກໄປໃຫ້ເພິ່ນເບິ່ງ ຜູ້ນັ້ນເບິ່ງ ຜູ້ນີ້ເບິ່ງ ຊິອາຍໄປເປັນຫຍັງ? ອາຍຫຍັງ ຄົນເຍອະແຍະເນາະ ອາຍທຳໄມ ຄົນເຍອະແຍະ. ບາດນີ້ແລ້ວກໍຢູ່ເຫິງເຕີບແລ້ວ ຊິວ່າຊົ່ວໂມງພຸ້ນແຫຼະຢູ່ໃນນອກ. ທັງອັນຊຸມຜູ້ສາວນັ້ນ ໄປຊື້ເບຍມາກິນນາວ່າຊັ້ນນະ. ຫຼາຍປານໃດເບຍນັ້ນ ຈັກແລ້ວວ່າຊັ້ນ ບໍ່ໄດ້ເຄີຍຊື້ຈັກເທື່ອວ່າ. ລາງໜຶ່ງມັນຫຼາຍປານໃດວ່າຊັ້ນ ຈັກບໍ່ຈັກ ຕົວເອງກໍເອົາເງິນໃຫ້ 200,000 ໄປຊື້ເບິ່ງດູ ອັນຊື້ເອົາຊ່ຳເງິນມີນີ້ແຫຼະວ່າ. ບາດນີ້ແລ້ວກໍຜູ້ສາວອັນຜູ້ຕົວເອງອັນໄປເບິ່ງຫັ້ນລະ ໄປຊື້ ຊື້ມາກໍລາງໜຶ່ງແລ້ວ ບໍ່ແມ່ນອັນແບບເປັນແກັດໃດ ເປັນລາງ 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 ເປັນແກ້ວ. ແລ້ວມາແລ້ວກໍຢູ່ໃນຫັ້ນ ແລ້ວກໍເຂົ້າໄປເຄິ່ງນີ້ກໍໄຄແລ້ວ ບໍ່ໄດ້ກິນກັບປາແມ່ນ ບາດນີ້ແລ້ວຜູ້ຍິງນັ້ນກໍມາໃນຫັ້ນ ກໍມາກິນເລັກນ້ອຍ ບັດຄ່ຳເດ້ເນາະ. ເຊົ້ານັ້ນກໍຂ້ອຍຊິໄດ້ເມືອແລ້ວ ລາວວ່າ ຂ້ອຍຊິເມືອໜຶ້ງເຂົ້າ ມັນຄ່ຳເລີຍເດ້ 4 5 ໂມງແລ້ວ ກໍເມືອຜູ້ທີໜຶ່ງ ເມືອຜູ້ທີສອງ ເມືອໂລດ ຈົນເບິດແລ້ວ ຍັງແຕ່ຜູ້ເຈົ້າເຮືອນບັດນີ້. ເຈົ້າຜູ້ສາວເຈົ້າຫັ້ນບໍ່? ຜູ້ສາວນັ້ນແຫຼະ ມາແລ້ວບັດນີ້ ບັດວ່າລູກວ່າບັດແອວ ແອວຢາກກິນຂະໜົມ ຂ້ອຍໄປຊື້ອັນຂະໜົມໃຫ້ລູກຂ້ອຍກ່ອນເດີວ່າ. ເອົາລົດອອກໄປໂລດ. ເມື່ອຍຖ້າຢູ່ຫັ້ນ ແຕ່ໂຕສາມຄົນນີ້ ບໍ່ມາເລີຍບໍ? ມີແຕ່ແຂກ ເອີ ແລ້ວ ແມ່ລາວກໍນອນຢູ່ອັນອູ່ຢູ່ພຸ້ນ ນອກພຸ້ນ. ເອົ້າ ເຮົາຊິເຮັດໄດ້ເຮີ້ຍວະ ເຮົາຢູ່ໃນນີ້ມັນບໍ່ເປັນໄດ ຢູ່ແຕ່ຄົນເຮົານີ້. ພາກັນເປີດບໍ່ບາດນີ້? ເອີ ບາດນີ້ນະ ເວົ້າກໍໄປໄດ້ ເມືອໄດ້ ເຮົາມັນແຮ່ງໄກວະ. ເອີ ຢູ່ພາກເຊໂນພຸ້ນ. ແລ້ວພາກັນອອກມາ ແລ້ວກໍບອກແມ່ລາວ ແລ້ວເມືອ ເອົາເປັນຫຍັງບໍ່ນາຍນີ້ນະ ອີນາຍຂ້ອຍໄປເບິ່ງນັ້ນໃດ ໂອ້ຍ ບໍ່ໃຫ້ແຕ່ງດອກວ່າຊັ້ນ ເຈົ້າຢາກໄດ້ຂ້ອຍນີ້ ຂ້ອຍກໍຍັງບໍ່ເອົາ. ເອີ ຂາມັນກໍພໍດີຊ່ຳມັນ ຊ່ຳໃດ? ລຳມ່ວງອັນນີ້ແຫຼ້ວ. ປ້າ ເອີ ກົ້ນມັນພໍດີຊ່ຳມັນເງົາພ້າວນັ້ນແຫຼະ ກົ້ນຊ່ຳເງົາພ້າວ ເວົ້າໄປເລີຍ ເງົາພ້າວເລີຍບໍ່? ເອີ ນີ້ເງົາພ້າວນັ້ນແຫຼະ ບັດເວລາລາວໄປນັ້ນ ເວົ້າຈ້າທຸໆ ບໍ່ແມ່ນເວົ້າກັນນັ້ນດອກ ດຽວມັນໄກວອຸ່ນເອັນ ອຸ່ນເອັນ ກົ້ນລາວນະ ໂອ້ຍ ມາເບິ່ງ ມັນອອກມາວິດແລ້ວ ບັດນີ້ ບ່າວເຈືອດກັບບ່າວແພດນ້ອຍ ເຈົ້າກໍຊິເອົາບໍ່ຕູ້ອັນນີ້ ໂອ້ຍ ວ່າບໍ່ແມ່ນວ່າປະໝາດດອກ ລາວວ່າເອົາຂ້ອຍນີ້ກວ່າ ຂ້ອຍບໍ່ໃຫ້ແຕ່ງດອກ ຂ້ອຍກໍຍັງບໍ່ເອົາ. ເອີ ເຈົ້າກໍຢາກໄປຫຼິ້ນໄປຫົວເຊື່ອແຫຼະເນາະ. ເອົາ ເຂົາວ່າມັນຄົນອັນຈົບເຈືອນະ ເບິ່ງໜ້າເບິ່ງຕາເຂົາເບິ່ງ ບໍ່ ພຸ້ນມາເບິ່ງທ້າຍເບິ່ງກົ້ນລາວພຸ້ນ ໂອ້ຍ ຕາຍແລ້ວວ່າຄົນວັນນີ້ ມັນຊະ ຢາກອອກທາງໜ້າທາງຫຼັງບໍ່? ຍ່າງ ເບິດເວລາລາວຍ່າງໄປນະ ຄືກັນກັບເຂົາໄກວອູ່ ເດັກນ້ອຍອູ່ນເອນ ອູ່ນເອນ ໂອ້ຍ ຄັກເລີຍບໍ່ເບິ່ງທາງຫຼັງເນາະ. ເງນອອກເລີຍ ຄືກັນກັບມັນປົງນະ ກົ້ນລາວນັ້ນ. ຫຼັງຈາກທີ່ອອກມາຈາກໂຮງພະຍາບານໄດ້ ແລ້ວກໍໄປຕໍ່ເນາະ ຈະວ່າລູກນັ່ງທາງຫຼັງໃດໄປຈັກວະ ເຮົາໄປຄາວຽກວ່າຊິໄປນຳ ບໍ່ຄາວບໍ່ໄດ້ ໄປບໍ່ໄດ້ ເຮົາກໍໄດ້ໄປລະຍະ ກໍພາກັນມາ ໂອ້ ມາຮອດພີ້ກໍມືດເລີຍໄດ໋ ຂ້ອຍມານີ້ ມືດເລີຍ ມືດຕັ້ງແຕ່ສະໜາມໄຊພຸ້ນແລ້ວ ໄຕ້ຕາລົດມາແຕ່ພຸ້ນ ມາຮອດເຮືອນພີ້ ໄຕ້ຕາລົດມາ ຕາລົດມັນບໍ່ລຸກປານໃດນະ ໂອ້ຍ ຈັ່ງວ່າມາຮອດຫ້ວຍນີ້ ເຂົ້າມາທາງນັ້ນບໍ່? ຮະ? ມາທາງພຸ້ນບໍ່? ເອີ ມາທາງພຸ້ນແລ້ວ ມານີ້ມັນມາບໍ່ໄດ້ ບັດນີ້ຂົວໂຕນີ້ຂາດ ຂົວບ່ອນນັ້ນມານີ້ ມາບັດນີ້ມາຮອດຫ້ວຍແລ້ວກໍຈອດລົດມ້ຽນ ລົດກໍສະຕາດບໍ່ໄດ້ ບັດນີ້ມັນໂຕນຂຸມມາ ລົດຈັກເປັນອັນໃດ ເປັນນຳໝໍ້ໄຟບໍ່ ຫຼືຫຍັງ ໂຕນຂຸມມັນສະຕາດບໍ່ໄດ້ເລີຍ ລົດກໍໄດ້ ຮະ? ເປັນນຳໂຕນຂຸມບໍ່ ຫຼືແນວໃດ? ມັນໂຕນຂຸມມາ ລົດສະເໜືອນ ຄືຊິແມ່ນໝໍ້ໄຟນັ້ນ ເອີ ໝໍ້ໄຟນັ້ນນະ ໝໍ້ໄຟມັນມີບັນຫາ ສະຕາດບໍ່ໄດ້ເລີຍ ບໍ່ທັນໄດ້ເບິ່ງເທົ່າດຽວນີ້ລະ. ໂອ້ຍ ມັນບໍ່ໃຊ່ ມາງົມ ຈະມາງົມມືດມາແລ້ວ ຕະກີ້ຄິດວ່າຈະປະລົດຢູ່ພາກຫ້ວຍ ອັນຢູ່ເຮືອນເຂົາພຸ້ນ ມື້ເຊົ້າບັດຄິດງອກໄປເອົາ ຂີ່ມາເລີຍ ລຸຍເລີຍເນາະ ລຸຍ ມາຮອດພີ້ກໍພໍດີ ຢູ່ຈະເຂົ້າ 7 ໂມງພຸ້ນແຫຼະ ເອີ ເອົາ ໂອ້ຍ ຕາຍແລ້ວ ມາຮອດ ໄຟກໍບໍ່ໄດ້ໄຕ້ເນາະ ຂອງແນວວ່າຄົນ ລືມວ່າຄັນແມ່ນເອົາກະແຈໄປໃຫ້ຫຼານນີ້ ຄ່ຳແລ້ວ ກູບໍ່ໄດ້ມາໃຫ້ມຶງໄຕ້ໄຟໃຫ້ກູເດີ ກໍໄດ້ແລ້ວ ໄດ້ເລີຍເດ້ ມາແລ້ວກໍງົມຂຶ້ນໄປ ແລ້ວກໍໄຕ້ໄຟໄຕ້ຫຍັງ ກໍມາຊື້ອັນຊຸບໜໍ່ໄມ້ກັບປີ້ງອັນຈາມອັນຕັບ ມາກິນນັ້ນ ກິນເຂົ້າກິນຫຍັງ ແລ້ວກໍອາບນ້ຳອາບຫຍັງ ແລ້ວກໍນອນຄືນ. ເມົາບໍ່ວານນີ້? ບໍ່ໄດ້ເມົາຕິ? ໂຍ ກໍເມົາ ເມົາເບຍນັ້ນແຫຼະ ຈົນອັນຊຸມວ່າແພດນ້ອຍກັບອັນ ເມົາເຈືອດບໍ່ໃຫ້ກິນ ຕົວເອງຢາກກິນຫຼາຍໄດ໋ຕູ້ເອີຍ ວ່າຊັ້ນ ຕົວເອງກໍ ໂຍ ຄັນຊິໄລ່ກໍມີດອກແກ້ວກວ່າ ເອີ ແກ້ວກວ່າ ທີ່ວ່າເຕີມ ພຸ້ນແຫຼະ ກິນນັ້ນວານນີ້ນະ ກິນຫຼາຍເຕີບຫັ້ນແຫຼະ ເອົາຜູ້ສາວນະກໍ ໂອ້ຍ ໃຫ້ມັນສາດສະເພາະ ອັນຢູ່ໃນນັ້ນນັ້ນ ບໍ່ວ່າດອກ ບໍ່ປະໝາດເຂົາດອກ ອັນຢູ່ແບບອັນເຂົາຢູ່ນັ້ນ ບະ ຄັນຊິໄດ້ຜົວນະກໍຫຼາຍ ຍາກຫຼາຍເຕີບ ເອີ ມັນຍາກໃນໃສ? ເປັນຫຍັງ? ເອົາຍາກແລ້ວໂຕ ລົງຕະຫຼາດມາຕະຫຼາດ ລິບເຂົ້າໃນເຮືອນເນາະ ເອີ ບໍ່ໄດ້ ຜູ້ບ່າວກໍບໍ່ເຫັນ ຜູ້ໃດກໍບໍ່ພໍ້ນະ ໃຫ້ເຂົາໄປຫາຫຼິ້ນຕາມອັນ ຄືບ້ານນອກເຂົາບໍ່ໄປເດ້ ຄົນໃນເມືອງ ແມ່ນບໍ່ລະ? ເອີ ຫຼິ້ນຕາມເຮືອນຕາມຫຍັງ ແມ່ນລະ ເວັ້ນຈາກແຕ່ເຈົ້າມີຮ້ານມີຫຍັງບ່ອນອັນນັ້ນ ໄປຫຼິ້ນຊະລາໂອກອກໂອເຄແມ່ນບໍ່? ອອກໄປທ່ຽວນັ້ນ ຄ່ຳໆພຸ້ນແຫຼະ ອັນນັ້ນມັນພໍ້ ກັບຜູ້ບ່າວຜູ້ແພ້ວນະ ກາງຄືນກໍໄປນະ ອັນນີ້ຊ້ຳບໍ່ພໍ ອັນຜູ້ສາວຜູ້ຂ້ອຍໄປເບິ່ງ ຫໍ່ເຂົ້າຕົ້ມ ເອີ ຫໍ່ເຂົ້າຕົ້ມລົງຂາຍຢູ່ຕະຫຼາດ ເຂົາສັ່ງແລ້ວ ໄປສົ່ງຫັ້ນສົ່ງນີ້ນະ ເຂົ້າຕົ້ມມັດເຮົານີ້ບໍ່? ຮະ? ເຂົ້າຕົ້ມມັດນີ້ ເຂົ້າຕົ້ມມັດນີ້ ບໍ່ ເຂົ້າຕົ້ມມັນແບບອັນ ຂະໜົມມົກບໍ່? ຂະໜົມມົກ ນີ້ນະ ນີ້ໆໆ ຂ້ອຍຊິເຮັດໃຫ້ເບິ່ງ ເຫັນລາວເຮັດ ຂ້ອຍໄປລະວານນີ້ນະ ຂ້ອຍຖາມວ່າອັນ ເຂົ້າຕົ້ມແບບໃດ? ເອົາອອກມາກິນນະ ເຂົ້າຕົ້ມ ບໍ່ທັນສຸກ 7-8 ໂມງ ເອີ ໄດ້ຊີມຢູ່ຫວາ? ຍັງຕົ້ມຢູ່ເນາະ ເອີ ນີ້ໆໆ ເຮັດ ເອີ ມັນເປັນຊາມ ຊາມແບບໃດ? ສາມຫຼ່ຽມບໍ່? ເປັນຖ້ວຍວ່ານີ້ ເອີ ແລ້ວເອົາເຂົ້າລົງນີ້ ເຂົ້າຕົ້ມມົກ ເຂົ້າຕົ້ມມົກ ເອີ ເຂົ້າຕົ້ມມົກ ແບບຂະໜົມມົກ ຂະໜົມມົກ ຂະໜົມມົກ ເອີ ພັບລົງແລ້ວມັດບາດນີ້ ເອີ ມັດບໍ່? ໃສ່ຂະໜົມມົກກໍແລ້ວ ກໍມັດນັ້ນແຫຼ້ວ ເອີ ມັດ ກໍມັດ ເອົາຕອກມັດ ເອີ ມັນມີຫຼາຍສະໄຕໄດ໋ ບາງຄົນກໍມັດ ທົບໆ ເຂົ້າຕົ້ມມາແລ້ວ ເອີ ເຂົ້າຕົ້ມສາມຫຼ່ຽມ ເອີ ແນວນັ້ນແຫຼະຈັ່ງວ່າ ເອີ ຕົວເອງກໍ ເອົາເງິນໃຫ້ລູກສາວເພິ່ນນັ້ນ 100,000 ໄປຊື້ຂະໜົມ. ຈັກປີເດ້ລູກຫາຍາໃຫຍ່ ປະມານຈັກປີ? 2 ປີໜຶ່ງເນາະ. 2 ປີ ໂອ້. ຜູ້ຍິງຫຼືຜູ້ຊາຍໃຫຍ່? ຜູ້ຍິງ. ເອົາກະເບິ່ງກ່ອນນີ້ ຢູ່ໃນນີ້ມັນ ເຂົາສົ່ງອອກມາຢູ່ກັນ ມັນມານັ່ງຫົວຕັກຂ້ອຍອີນັ້ນນະ. ບໍ່ ບໍ່ ອີນ້ອຍໆ. ເດັກນ້ອຍແລ້ວມັນເຫັນ ມັນກະນັ້ນແຫຼະ. ບໍ່ແມ່ນນັ້ນດອກ. ເຈົ້ານະ. ໂທຫາແລ້ວ. ເພິ່ນວ່າແນວໃດລະ? ຈັ່ງວ່າແຫຼະລະ ມັນໃຫ້ຂ້ອຍຖາມວ່າ ດຽວນີ້ນັ້ນມັນຊິຝາກເງິນມາໃຫ້ ຝາກອັນເງິນເດືອນນະມາແລ້ວ ບາດນີ້ລະ ມັນເວົ້າວ່າ ອັນເລື່ອງອັນຝາກເງິນນີ້ນັ້ນ ສ່ຽວມັນວ່າ ເຂົາບໍ່ໄດ້ໃຫ້ໄດ້ເງິນຫຼຽນ ມັນວ່າ ຄັນຝາກເມືອທາງພີ້ນັ້ນ ແປວ່າເຂົາໃຫ້ແຕ່ເງິນກີບ ມັນວ່າ ນີ້ນາ ນີ້ເດ້ ນີ້ ຂ້ອຍໄປວານນີ້ແຫຼະ ນີ້ ໃສ ນີ້ ໃສ ໂອ້ ເຫັນບໍ່ ຊ່ອງເບົາ ຊ່ອງເບົາຫຍັງ? ເບົາແຝດ ພໍ່ແຝດເນາະ. ເບົາແຝດນ້ອຍ ພໍ່ແຝດນ້ອຍ. ເບົາອັນນັ້ນ ເບົາເຈີດບໍ່? ເບົາເຈີດ. ເມື່ອວານນີ້ໄດ໋ເພິ່ນນີ້ທຸກຄົນ. ອັນສອງຫຼຽນນັ້ນ ສອງກີບນະ ເຂົາຊິເວົ້າສອງຫຼຽນນັ້ນສອງອັນ. ສອງຫຼຽນ ສອງ ຮະ ແບບໃດ? ເງິນສອງຫຼຽນນະ ຂ້ອຍຢາກໄດ້ເງິນສອງຫຼຽນນັ້ນ. ເປັນເງິນຫຼຽນບໍ່? ເປັນເງິນແບບຫຼຽນບໍ່? ເອົາເງິນອັນ ເງິນຫຼຽນນັ້ນແຫຼະ ເງິນ 1,000 ຄືສອງຫຼຽນ ນັ້ນແຫຼ້ວ. ໂດລາ 1,000 ໂດລາບໍ່? 1,000 ໂດລາ 1,000 ໂດລາກັບ 2 ໂດລາ ຂ້ອຍຢາກໄດ້ 2 ໂດລານັ້ນ. ຢາກໄດ້ 2 ໂດລາ. ຂ້ອຍຢາກມາເຮັດກະຖາ ເງິນ 2 ໂດລານັ້ນ. ເອົາຕົວ 2 ໂດລາຫັ້ນໃດ໋. ຕົວ 1,000 ໂດລາເດ້ເຮັດຫຍັງ? ໂຍ ເອົາມາໃຊ້ໄດ້ເນາະ. ມາແມ່ນໃຊ້ນີ້ແຫຼ້ວ ຂອງໝໍນີ້ນັ້ນ ຄົນບ້ານນາດູ ປາກເຊ ແລ້ວຕົວເອງກໍໂທໄປຫຼາຍເທື່ອແລ້ວ ມັນໂທມານະ ໂທເອງ ໂທໄປກະມັນບໍ່ຮັບ. ບາງເຊົ້ານີ້ມັນໄດ້ຮັບ ສະເພາະ 2 ໂດລາຫັ້ນເນາະ ຢາກໄດ້ຫັ້ນເນາະ ມາເຮັດອັນນັ້ນເນາະ. ຢາກໄດ້ ຢາກລົງຄາຖານະ 2 ໂດລາ ເຮັດເງິນຂວັນຖົງບໍ່ ຫຼືໃດ? ມາເຮັດເປັນຂວັນຖົງເຮົາ ເງິນ ແປວ່າລົງຄາຖາບໍ່ໃຫ້ເງິນຂາດຖົງເຮົານະ. ບໍ່ໃຫ້ຂາດໄຖ່ຂາດຖົງຄາຖານັ້ນນະ. ນັ້ນເນາະ. ຖາມເຂົາກ່ອນແມ່ ຄ່ອຍຝາກ ເຮົາກໍບໍ່ຮູ້ ບໍ່ເຄີຍໄດ້ເງິນຕ່າງປະເທດເຮົາ. ບາດນີ້ແຫຼະ ມັນເພິ່ນວ່າ ເພິ່ນໂທຫາແຕ່ເຊົ້າບໍ່ໄດ້ເນາະ ທຸກຄົນ. ມັນຈັ່ງຊີ້ໄດ໋ ມັນວ່າ ກູນະຝາກໄດ້ຢູ່ ມັນວ່າ ຫາກເຂົາບໍ່ໃຫ້ມຶງ. ເມືອຮອດເມືອງລາວແລ້ວ ເຂົາບໍ່ໃຫ້ໄດ້ເງິນນັ້ນ ຫຼຽນເງິນອັນນີ້ ເຂົາເອົາເງິນກີບໃຫ້ ມັນວ່າ. ແມ່ນບໍ່? ເອົາແລ້ວ ບໍ່ໃຫ້ກໍຢ່າ ກໍປ່ຽນເອົາທາງອື່ນ ເຮົາກໍປ່ຽນເອົາທີເລັກທີນ້ອຍແລ້ວ. ຈັ່ງວ່າແຫຼະ ຕົວເອງກໍຈະໄດ້ເງິນຫຼຽນ ມາເປັນຂວັນຖົງນັ້ນ. ມຶງຝາກມາໃຫ້ກູແດ່ ສ່ຽວວ່າ. ໄດ້ ມັນວ່າ ກູຊິເມືອບັດເດືອນ 11 ພຸ້ນ ມັນວ່າຈັ່ງຊີ້ນະ ໝໍນັ້ນນະ. ເອົາແລ້ວວ່າ ກີ້ນີ້ກໍໂທຫາມັນນີ້ ມັນກໍເວົ້າຢູ່ນຳນີ້ເນາະ ອັນ ຝາກມາກໍມີແຕ່ເຮົາມາປ່ຽນເອົາ ມາຫາແລກເອົາ. ມັນວ່າ ເງິນກີບກໍຢ່າ ຄັນວ່າມຶງບໍ່ໄດ້ອັນນັ້ນນັ້ນ ໄປຫາປ່ຽນຢູ່ຮ້ານຄຳເດີ ມັນວ່າ ປ່ຽນເຂົາກໍຊິບຸບ ບັດນີ້ ບຸບເງິນເຮົານະ. ຈັ່ງຊີ້ນະ ມັນບໍ່ຄືວ່າເຮົາປ່ຽນຕຳຕໍ່ຕຳກັນໂລດໃດ ມັນບໍ່ໄດ້ໃດ ຂອງເຂົາ ເຂົາສົ່ງມາໃຫ້ນີ້ ມັນບໍ່ໄດ້ປ່ຽນ ມັນບໍ່ມາຮອດເຮົາໂລດ. ມັນກໍບໍ່ໄດ້ອັນນັ້ນ ເບິດຫັ້ນເຮົາກໍເສຍອັນເລື່ອງອັນຄ່າອັນປາຍທາງໃຫ້ເຂົາ. ເອົາເງິນກີບເສຍກໍໄດ້ ນີ້ນະ. ບາດນີ້ລະ ມັນພໍບໍ່ໄດ້ໃດ໋ ສ່ຽວເອີຍ ເອົາແລ້ວ ເຮັດໃດກູກໍຈະໄດ້ລົງຄາຖາວ່າ ເງິນນັ້ນຫຼຽນນັ້ນ ສອງຫຼຽນນັ້ນ ເງິນສອງຫຼຽນນະ ແປວ່າເຮົາລົງຄາຖາບໍ່ໃຫ້ເງິນຂາດຖົງນັ້ນນະ. ຊີ້ດອກ ນີ້ຄືກັນກັບອັນຊຸມເພິ່ນມາຫາກ່ອນນີ້ ກໍເພິ່ນກໍເອົາໃຫ້ຢູ່ ເງິນນະ ມັນບໍ່ແມ່ນສອງຫຼຽນ ເງິນຫຼຽນທຳມະດານີ້ນະ ເງິນໜຶ່ງຫຼຽນນັ້ນ. ມີຢູ່ ເງິນບາດບໍ່? ເງິນຫຼຽນ ເງິນຫຼຽນນີ້ເນາະ ຍັງຢູ່ສອງຫຼຽນນະ. ມັນບໍ່ແມ່ນວ່າໃບສອງຫຼຽນນະ ໃບ ໃບລະຫຼຽນ ຢາກໄດ້ໃບສອງຫຼຽນນັ້ນນະ ນີ້ ໄດ້ສອງຫຼຽນເນາະ. ຢາກໄດ້ສອງຫຼຽນ ມັນລົງອັນຄາຖາໃສ່ນັ້ນ ຊີ້ດອກ ກໍຊິຢາກໄດ້ນະ ບໍ່ແມ່ນຢາກໄດ້ມາຊື້ມາຈ່າຍດອກ. ລາວມາມື້ນັ້ນນັ້ນ ອັນຍ່າມາຫາມານັ້ນ ລາວເອົາໃຫ້ນັ້ນ ເງິນຫຼຽນນັ້ນກໍ 200 ກັບອັນ 20 ຫຼຽນນັ້ນກໍສອງໃບນະ 40 ຫຼຽນນະ. 200 ກັບ 40 ຫຼຽນ ລາວເອົາໃຫ້ນະ ຕົວເອງກໍໄປປ່ຽນມື້ນັ້ນ. ບໍ່ໄດ້ເອົາມ້ຽນເຮັດຂວັນຖົງກໍຍັງປ່ຽນເບິດ ປ່ຽນເບິດເລີຍ ໃຊ້ເບິດເລີຍເນາະ. ປ່ຽນມາໃຊ້ເບິດ. ແລ້ວເງິນຫຼຽນນັ້ນ 100 ນັ້ນ 2,300,000. ໂອ້ ແລ້ວກໍປ່ຽນເບິດ 200 ນະ ແລ້ວກັບເງິນນັ້ນ 20 ຫຼຽນ ແລ້ວກໍປ່ຽນເບິດອີກ. ບັດນີ້ຍັງແຕ່ເງິນຫຼຽນນັ້ນ ໃບລະຫຼຽນນັ້ນ. ເບິດຂາດຖົງແລ້ວບາດນີ້ແຫຼະ. ໂອ້ຍ ບໍ່ໄດ້ ຈັ່ງວ່າໂທໃສ່ສ່ຽວ ມຶງຝາກມາໃຫ້ມັນເປັນຂວັນຖົງກູແດ່ສ່ຽວ ວ່າຊັ້ນ. ໄດ້ ໄດ້ ມັນວ່າ ຮັກ ກູຢ້ານເຂົາບໍ່ໃຫ້ ມຶງໄປຖາມມຶງດູ ຢູ່ຮ້ານໃດ. ໃຫ້ ໃຫ້ ຝາກໂລດ ບອກເຂົາໂລດ. ເຮົາຢາກໄດ້ ໄດ້ ໃຫ້ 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 ແປວ່າມັນວ່າໄປເອົາເລກບັນຊີບໍ່ນັ້ນ ບໍ່ເອົາອັນຫຍັງກໍເຂົາວ່າຫັ້ນ ແລ້ວແຕ່ຈະປ່ຽນ.